ຟ້າ ໂອ້ ມັນກໍດີແລ້ວ ມີໄຟຟ້າມັນກໍໃຊ້ພັດລົມໄດ້ ໃຊ້ຫຍັງກໍໄດ້ ເສບນັ້ນເສບນີ້ກໍໄດ້ ກໍຢາກວ່າ ອັນນີ້ບັດໃຊ້ບໍ່ໄດ້ນີ້ ບໍ່ໄດ້ແຕ່ໃຊ້ເສບນີ້ເສບນີ້ ດອກດຽວນີ້ ມັນກໍກຸ້ມຢູ່ບໍ່? ກຸ້ມ ກຸ້ມຢູ່ ກຸ້ມແຈ້ງຢູ່ ຈັກໂມງລະມັນຕັດໄປ? ປະມານ 6 ໂມງ 5 ໂມງ 6 ໂມງ 5-6 ໂມງເຊົ້າ ຕອນແລງກໍ 5-6 ໂມງ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງບ່າວຈ້ອຍກໍໄດ້ມາຫາທ່ານໝໍຄືເກົ່າພີ່ນ້ອງເອີຍ. ມື້ນີ້ກໍຊິມາແຈ້ງຂ່າວດີທ່ານໝໍ ທີ່ວ່າທາງບ່າວຈ້ອຍໄດ້ສັ່ງຕູ້ໄວ້ແລ້ວພີ່ນ້ອງເນາະ ໄວ້ໃຫ້ທ່ານໝໍ ຫຼືວ່າຊິຕູ້ແບບໃດກໍຕ້ອງລໍລຸ້ນນຳກັນພີ່ນ້ອງເອີຍເນາະ ວ່າຊິເປັນແບບໃດເນາະ. ມື້ນີ້ກໍໄດ້ມີໂອກາດເຂົ້າມາຫາທາງທ່ານໝໍເນາະ ເພິ່ນກໍບໍ່ຮູ້ດອກວ່າບ່າວຈ້ອຍມີທຸລະຫຍັງມາຫາເພິ່ນເນາະ. ມື້ນີ້ກະໄດ້ໄປຈ່າຍຄ່າຕຽງເປັນທີ່ລຽບຮ້ອຍພີ່ນ້ອງເນາະ. ທາງບ່າວຈ້ອຍກະໄດ້ຈ່າຍຄ່າໂຕະຄ່າຕຽງທີ່ວ່າທ່ານໝໍທີ່ອັນນັ້ນແລ້ວພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍກັບບ້ານຊ່ອງທ່ານໝໍເນາະ. ເຮົາກໍບໍ່ມາມື້ນີ້ກໍໄດ້ພີ່ນ້ອງເອີຍ. ໂອ້ ປາໂທ້ ມີຄົນຢູ່ຢູ່ບໍ່ນີ້ເນາະ? ເປັນຈັ່ງໃດພີ່ນ້ອງເອີຍ ຄືງຽບຄືເຫງົາແທ້. ໂອ້ ອ້າວ ມາບາດນີ້ເຮັດຫຍັງ ເຮັດຫຍັງເນາະບາດນີ້? ເຮັດແລ້ວບໍ່ຮົ້ວນະ? ປາດ ພີ່ນ້ອງເອີຍ ສວນທ່ານໝໍເນາະ. ເບິ່ງກ່ອນພີ່ນ້ອງ. ເອົ້າ ເຮັດຫຍັງຄືໜາວແທ້? ຕຸ້ມຜ້າຕຸ້ມແພແທ້ບາດນີ້. ອາບນ້ຳ. ໂອ້ ສະບາຍດີ. ສະບາຍດີ. ໂດຍ ທັງຮ້ອນກໍຮ້ອນ. ໂອ້ ສະບາຍດີທ່ານໝໍ. ສະບາຍດີ. ໂອ້ ເປັນຈັ່ງໃດແນວນີ້ ຄືຫົ່ມຜ້າຫົ່ມແພ ຊິໄປບວດແລ້ວບໍ່ລະ? ບໍ່ ອາການເປັນແນວໃດແນວນີ້? ສະບາຍດີຢູ່ບໍ່? ບໍ່ ກໍບໍ່ສະບາຍປານໃດ ມັນຍັງມຶນຢູ່. ໂອ້ ອາການຍັງມຶນບໍ່ຕອນນີ້ນະ? ຍັງມຶນ ເປັນຢາມຶນນີ້ ຊິວ່າຊິນັ້ນ. ໂອ້ ແບບວ່າມຶນແຮງບໍ່? ເອີ ມັນຍັງມຶນເດ້ ມຶນແບບງອດຕອດນີ້ນະ. ແຕ່ວ່າບໍ່ໄດ້ກິນ ຄືກິນຢາຫຍັງເນາະ? ມັນຍັງບໍ່ໄດ້ກິນຢາ ເຂົາບໍ່ໄດ້ມີຢາກິນ. ອໍ ຍັງກິນຢານີ້ ຢາສະໄລແດງກໍກິນແລ້ວ ຢາຕົວນີ້ ແຕ່ບໍ່ເຊົາມຶນ. ຊິກິນຢາຫຍັງເດ້ເນາະ ຈັ່ງຊິເຊົາມຶນ? ຄິດວ່າຢາທີ່ວ່າທ່ານໝໍກິນຄູ່ມື້ນີ້ ກິນຢາຫຍັງມັນຈັ່ງຊິມຶນ? ຄູ່ມື້ນີ້ນັ້ນ ຕົ້ມຢາກິນ ຕົ້ມຫົວຂ່າ ຫົວສິງໄຄ ໃບສີດາ ຕົ້ມກິນຄູ່ມື້. ແຕ່ມຶນນີ້ ອາການມຶນນີ້ກໍຍັງບໍ່ຢາກຖອຍ. ຍັງມຶນຄືເກົ່າ? ຍັງມຶນ. ອໍ ມຶນນີ້ ອາການມຶນນີ້ ຍັງອາການມຶນຢູ່ເນາະ? ຍັງມຶນ. ທາງທ່ານໝໍເພິ່ນວ່າຍັງມຶນ ແບບວ່າຍັງແບບຈັບຫຍັງກໍລຳບາກ ມັນມຶນນີ້ແຫຼະເນາະ. ຈັບກໍໄດ້ຢູ່ ຈັບກໍຫຍັງກໍໄດ້ຢູ່ ຈັບກໍໄດ້ຢູ່ ຄັນເຊົາມຶນນີ້ນະ. ອໍ ແຕ່ວ່າມັນ ຈັບນີ້ ດຽວນີ້ກໍຈັບໄດ້ຢູ່ນີ້ ຈັບໄດ້ຢູ່ ຈັບແລ້ວມັນມຶນນະ ມັນບໍ່ຢາກ. ແຕ່ອາການຍ່າງນີ້ກະ ຖ້າວ່າເຊົາມຶນນະນະ ຖ້າວ່າເຊົາມຶນຍ່າງນີ້ ກະປົກກະຕິ ປົກກະຕິຢູ່. ບາດນີ້ເຮົາຍ່າງເບິ່ງນີ້ ເຮົາຍ່າງເບິ່ງນີ້ມັນຍັງມຶນ. ອໍ ມຶນຊິແມ່ນມຶນບາດນີ້ບໍ່ຈັກ ແຕ່ເຮົາເມືອບາດກໍບໍ່ໄດ້ອັນນັ້ນປານໃດ ແຕ່ອາການນີ້ມັນມຶນນີ້ນະ ບໍ່ຢາກ. ອໍ ອາການແບບຍັງມຶນຍັງເມືອນຢູ່ເນາະ. ຍັງມຶນ. ແມ່ນ. ກິນເຂົ້າກິນນ້ຳຫຼືບໍ່? ຍັງ ຕອນທ່ຽງບໍ່ໄດ້ກິນ ບໍ່ໄດ້ກິນຊ້ຳ. ຕອນເຊົ້າກິນກັບຫຍັງ? ປາ. ແລ້ວປາ ໃກ້ຊິໝົດແລ້ວບໍ່? ຍັງ. ອໍ ຄ່ອຍຍອມກິນເນາະ. ຍອມກິນ. ຍອມກິນພີ່ນ້ອງເອີຍ. ມື້ນີ້ບ່າວຈ້ອຍມີຂ່າວດີອີກຢ່າງໜຶ່ງ. ໂດຍ ໂດຍ ໂດຍ. ຮູ້ຈັກແລ້ວບໍ່ ຫຼືຍັງ? ບໍ່ທັນຮູ້ແຫຼະເນາະ. ນັ້ນແຫຼະ ບໍ່ເວົ້າບອກ ຖ້າລຸ້ນນຳກັນ. ໂດຍ. ແບບວ່າທ່ານໝໍນີ້ຍັງແບບມຶນໆຊາໆຢູ່ ຕັດແລ້ວເລັບນະ? ຕັດແລ້ວ. ໃສ ໃຫ້ເຍືອງໃຫ້ແມ່ເພິ່ນເບິ່ງແດ່. ຕັດແລ້ວເດ້. ອໍ ຕັດແລ້ວ. ລ້ວຕີນເດ້ຈ້ະ? ຕີນກໍຕັດແລ້ວ. ຕັດແລ້ວເນາະ. ຕັດໄປແລ້ວ. ດີໆ ຕັດຊິໄດ້ສະບາຍແດ່. ນີ້ແຫຼະທ່ານໝໍກໍ ໂອ້ ບ້ານທ່ານໝໍນີ້ຂຽວເນາະ. ເບິ່ງຕົ້ນໄມ້ຕົ້ນຕອກກຳລັງຂຽວໄດ໋ຕອນນີ້ນະ. ຂຽວແລ້ວ. ໜ້າຢູ່ອະ. ເປັນຕາຢູ່ຢູ່ຫຍັງວະ ເນາະ. ເປັນຕາຢູ່ໄດ໋ ແບບວ່າຫຼຽວໄປໃສກໍຂຽວ ແບບມັນມີຕົ້ນໄມ້ຫຼາຍເດ້ບາດນີ້. ໂດຍ. ໃບມັນປົ່ງແລ້ວ ມັນບໍ່ຄືຕອນນັ້ນເນາະ. ຕອນນັ້ນແບບ ມັນແບບໃບໄມ້ມັນຫຼົ່ນ. ໃບໄມ້ຫຼົ່ນ ບາດນີ້ຂຽວກຸບເບິດແລ້ວ. ຢູ່ແບບນີ້ແບບດີບໍ່ທ່ານໝໍ? ດີຢູ່. ດຽວທຳມະຊາດເນາະ. ເປັນທຳມະຊາດອີ່ຫຼີບ້ານທ່ານໝໍ. ໂອ້ ໜ້າຢູ່ວະ. ຄັນມີໄຟຟອກໄຟຟ້ານີ້ກໍຊິດີອີກແບບໜຶ່ງເນາະ. ເອີ ຄັນມີໄຟຟ້າ ໂອ້ ມັນກໍດີແລ້ວ. ມີໄຟຟ້າມັນກໍໃຊ້ພັດລົມໄດ້ ໃຊ້ຫຍັງກໍໄດ້ ເສບນັ້ນເສບນີ້ກໍໄດ້. ກໍຢາກໄດ້. ອັນນີ້ບັດໃຊ້ບໍ່ໄດ້ນີ້ ບໍ່ໄດ້ແຕ່ໃຊ້ເສບນີ້ເສບນີ້ ດອກດຽວນີ້. ມັນກໍກຸ້ມຢູ່ບໍ່? ກຸ້ມ ກຸ້ມຢູ່ ກຸ້ມແຈ້ງຢູ່. ຈັກໂມງລະມັນຕັດໄປ? ປະມານ 6 ໂມງ 5 ໂມງ 6 ໂມງນີ້. 5-6 ໂມງເຊົ້າ. ຕອນແລງກໍ 5-6 ໂມງ. ເປີດເອງ? ເປີດເອງ. ອໍ ກຸ້ມອີ່ຫຼີພີ່ນ້ອງ. ແປວ່າໄຟມັນເຕັມເນາະ ມັນຍັງຢູ່ດົນ. ນ້ຳນີ້ແລ້ວ. ຫຍັງນະ? ນ້ຳນີ້ແລ້ວ ຍັງບໍ່ນັ້ນປານໃດ. ມັນເປັນແນວໃດ? ມັນອອກຢູ່ ອອກ ອອກຈະແລັດຈະແລັດ ອອກບໍ່ແຮງປານໃດ. ມັນບໍ່ແຮງບໍ່? ໂອ້ ນ້ຳມັນບໍ່ແຮງ ແບບວ່າມັນສູບຍາກບໍ່? ສູບຍາກຫັ້ນແຫຼະ. ໂອ້ ຍາກ ມັນແບບ ມັນສູບຍາກ ແບບວ່າມັນບໍ່ຄ່ອຍຂຶ້ນແຮງເນາະ ມັນບໍ່ດັນ. ບໍ່ດັນ. ໂອ້ ມັນເປັນຫຍັງເດ້ເນາະ? ວ່າงั้ນ ຈັ່ງແລ້ວ ວ່າงั้ນເພິ່ນໃຊ້ອັນໄດຈະລວດ ເຮົາຈາບໍ່ໄດ້ ມັນມີໄຟເດ້. ບັດໃສ່ໄດບັດແຮງເນາະ. ແຮງ. ບັດເຮົາມາໃສ່ແບບໂຕຂະເຍົາຂະເຍົານີ້ບັດຄ່ອຍ ຄ່ອຍ. ເອົາແລ້ວ ອັນນີ້ກໍບໍ່ຮູ້ວ່າມັນເປັນເພາະຫຍັງພີ່ນ້ອງເອີຍເນາະ. ໂດຍ. ເພາະວ່າບັດໃສ່ນ້ຳໄດບັດຄືຂຶ້ນຄັກ ຢ່າງຊັ້ນຈັ່ງຊີ້ຄືແຮງ. ອັນນີ້ສະໝ້ອຍຈັ່ງຊີ້ເນາະ ເຮັດພໍດີ ສ່ຳຍ່ຽວແມງຈຸກຈັນ. ໂດຍ ໂດຍ ໂດຍ. ມື້ນີ້ເຮົາກໍຊິມາແຈ້ງຂ່າວດີເຈົ້າເລື່ອງໜຶ່ງ. ໂດຍ. ເຮົາໄດ້ສັ່ງຕູ້ວາງຖ້ວຍບ່ວງໃຫ້ເຈົ້າແລ້ວ. ໂດຍ ໂດຍ. ດີໃຈບໍ່? ດີໃຈ. ອໍ ເຮົາໄດ້ມາ ໂດຍ ໄປຈ່າຍເງິນຄ່າຕຽງນີ້ແຫຼະ ຮຽບຮ້ອຍ ເຮົາກໍເລີຍມາສັ່ງຕູ້ໄວ້. ໂດຍ. ຈ່າຍແລ້ວເນາະ ຄ່າຕຽງ. ຄ່າຕຽງຈ່າຍແລ້ວ ຍັງເຫຼືອຄ່າຕູ້ຍັງບໍ່ໄດ້ຈ່າຍ. ໂດຍ ຄ່າຕູ້ກັບເຂົ້າ. ໂດຍ. ຄ່າຕູ້ໄວ້ຖ້ວຍໄວ້ບ່ວງທ່ານໝໍນັ້ນແຫຼະ. ເຮົາກໍເລີຍມາແຈ້ງຂ່າວດີໄວ້ໃຫ້ທ່ານໝໍ. ດີໃຈຢູ່ບໍ່? ດີໃຈ. ຊິໄດ້ຕູ້ໄວ້ກັບເຂົ້າ. ດີໃຈ ດີໃຈ. ເພາະວ່າຄັນຊິເອົາຍາວມັນກໍຊິເກະກະ ເຈົ້າຍ່າງບໍ່ໄດ້ອີກ. ໂດຍ ເຮົາກໍເອົາແບບກະຍາວເຕີບຫັ້ນແຫຼະ ພໍດີໄວ້ເຄື່ອງຂອງເຈົ້າກໍບໍ່ຫຼາຍ. ໂດຍ. ສອງຊັ້ນເຮົາສັ່ງໃຫ້. ໂດຍ ໂດຍ. ມັນກໍດີແບບໜຶ່ງ. ກໍດີແລ້ວ ສາມີວ່າບ່ອນເອົາໄວ້. ຈະໄດ້ໄວ້ແບບງ່າຍໆ ເອົາໄວ້ແບບນີ້ ກໍພໍດີເປີດ ເຮົາເປີດອອກໄດ້. ໂດຍ. ຊິເປັນແນວໃດກໍຕ້ອງລໍລຸ້ນນຳກັນວ່າມັນຊິງາມຊ່ຳໃດ. ໂດຍ. ແຕ່ວ່າໝໍຈ່ອຍໄດ້ໄປສັ່ງເພິ່ນໄວ້ແລ້ວ. ສັ່ງບ່ອນເຮັດຕຽງນີ້ບໍ່? ແມ່ນ. ໂດຍ ໂດຍ. ສັ່ງ ຄັນວ່າເພິ່ນເຮັດແລ້ວໃຫ້ເພິ່ນໂທມາບອກໝໍຈ່ອຍ ໝໍຈ່ອຍຊິມາ ໃຫ້ເພິ່ນມາສົ່ງ ແລ້ວກໍຊິຈ່າຍເງິນເພິ່ນ. ໂດຍ. ຫັ້ນນະ ເພາະວ່າທາງແມ່ເພິ່ນໄດ້ບອກໝໍຈ່ອຍໄວ້ແບບນີ້ ໃຫ້ສັ່ງມາທີລະຢ່າງ ໝໍຈ່ອຍກໍບໍ່ໄດ້ລືມດອກ ແຕ່ວ່າກໍສັ່ງມາໃຫ້ທ່ານໝໍຄືເກົ່າຫັ້ນແຫຼະ. ໂດຍ ໂດຍ. ຄິດວ່າທ່ານໝໍໄປທາງໃດດອກມື້ນີ້? ຢູ່ ຢູ່ເຮືອນຢູ່ເນາະ. ຢູ່ ໄປທາງໃດ? ນອນ ວ່າຈະອາບນ້ຳໄດ້ດອກ. ປູກແລ້ວຫຼືບໍ່? ແລ້ວ ແລ້ວປູກ. ບັດນີ້ຊິເຮັດຮົ້ວບໍ່? ເຮັດ ວ່າຊິເຮັດຮົ້ວນີ້ດອກ ແລ້ວບ່ອນລາວບັດກວ້າງແທ້ເນາະ. ບ່ອນປູກມັນກວ້າງເດ້ ຍັງຫຼາຍເດ້. ອັນປູກກໍເບິດແລ້ວ. ພໍບໍ່ ຫຼືວ່າຈັ່ງໃດ? ຂອງປູກຂອງຝັງ ຫຼືວ່າຊິໃຫ້ບ່າວຈ່ອຍຊື້ມາໃໝ່ອີກ ຫຼືວ່າຈັ່ງໃດ? ພໍຫຼືຍັງ? ໃຫ້ຊື້ໃຫ້ອີກຫັ້ນແຫຼະ. ເອົາຫຍັງແດ່ບາດນີ້? ໝາກຖົ່ວ ໝາກແຕງ ສອງຢ່າງ. ໝາກຖົ່ວ ໝາກແຕງ. ເອົາບໍ່ໝາກໂມ? ໝາກໂມເນາະ ຢ້ານມັນບໍ່ອັນນັ້ນບໍ່ ໝາກໂມ. ເອົາປູກຈັກຫຼຸມສອງຫຼຸມກໍວ່າໄປ. ເອີ ເອົາໝາກໂມກໍເອົາ. ເຈົ້າມັກບໍ່? ເຈົ້າມັກກິນບໍ່? ຊັ້ນເຈົ້າບໍ່ມັກກໍບໍ່ເອົາ. ມັກຢູ່ ມັກກິນຢູ່ໝາກໂມກໍໄດ້. ປູກໄວ້ເຜື່ອມັນໄດ້ກິນກໍມີ ບໍ່ໄດ້ກິນແລ້ວກໍຢ່າ. ປູກເບິດແລ້ວ ຝົນມັນບໍ່ຕົກນີ້ນະ. ໂອ້ຍ ມັນຍັງບໍ່ຕົກ ດຽວມັນກໍຕົກ. ຝົນຕົກມັນກໍຊິອອກໝົດແລ້ວ. ແມ່ນ. ໝາກຫຸ່ງໝາກຫິ່ງນີ້ກໍປູກໝົດແລ້ວບໍ່? ປູກແລ້ວ. ໝາກເຂືອໝາກແຂ້ງກໍໄດ້ແລ້ວເນາະ. ປູກໝົດແລ້ວ. ເອົາແຄ່ໝາກແຕງກັບໝາກຖົ່ວເພີ່ມ. ດຽວບໍ່ຈ່ອຍໄປຊື້ ຫາມາຊື້ ຖ້າບໍ່ຈ່ອຍໄດ້ເຂົ້າຕະຫຼາດກ່ອນ. ບໍ່ຈ່ອຍກໍບໍ່ໄດ້ເຂົ້າຕະຫຼາດນະ ເພາະວ່າແລ່ນມາເລີຍ ກໍບໍ່ໄດ້ຄ່ອຍເຂົ້າຕະຫຼາດ ເພາະວ່າເຮົາບໍ່ມີຫຍັງຊື້ນະ ເຮົາກໍບໍ່ໄດ້ແວະເຂົ້າໄປຊື້ເພີ່ມ ເພາະວ່າທີແລກວ່າບໍ່ຈ່ອຍຊິບໍ່ໄດ້ມາຫາທ່ານໝໍ ແລ້ວມື້ນີ້ກໍເລີຍຊື້ເຂົ້າໄປໃຫ້ສາວແຕງອ່ອນ ແມ່ຕູ້ເພິ່ນຝາກເງິນມາ ກໍໄດ້ໄປຊື້ເຂົ້າໃຫ້ເພິ່ນນະນະທ່ານໝໍ. ໂດຍ. ຊື້ເຂົ້າໃຫ້ສາວແຕງອ່ອນ ໂດຍ ກັບປາແດກ ແລ້ວກະເກືອແປ້ງນົວນີ້ແຫຼະ. ແລ້ວກະມີຊື້ໃຫ້ເພິ່ນ ເງິນຜູ້ໃຫຍ່ໃຈດີນັ້ນແຫຼະ ທີ່ວ່າເງິນແມ່ຕູ້ເພິ່ນຝາກມາໃຫ້ບໍ່ຈ່ອຍ ທີ່ວ່າເພິ່ນໄວ້ວາງໃຈບໍ່ຈ່ອຍເປັນສະພານບຸນໃຫ້. ໂດຍ ບໍ່ຈ່ອຍກໍໄປທຳພາລະກິດໃຫ້ແລ້ວ. ໂດຍ. ແລ້ວນີ້ກະພໍດີບໍ່ຈ່ອຍກະແລ່ນໄປຈ່າຍເງິນຄ່າຖຽງ ກໍສັ່ງຕູ້ມາຕໍ່ໃຫ້ທ່ານໝໍ. ໂດຍ. ເອົາທີ່ໄດ້ຂັ້ນຕອນເນາະ. ໂດຍ ໂດຍ. ຄ່ອຍໄປຄ່ອຍມາແຫຼະ ເພາະວ່າບໍ່ຈ່ອຍກະແລ່ນໃຫ້ເຮັດໃຫ້ພາລະກິດທີ່ວ່າເພິ່ນສັ່ງໄວ້ ບໍ່ຈ່ອຍຊິເຮັດໃຫ້ມັນແລ້ວ. ໂດຍ. ນີ້ແຫຼະ ມາຢູ່ກັບ ໄຜນີ້ແຫຼະ. ຫື? ໄຜນີ້ ແນວໃດ? ໄຜມັນເປັນແນວໃດ? ໂອ້ ຢູ່ ມັນອອກໃສ່ພັດລົມພັດຫຍັງໄປ ເວລາມັນຮ້ອນ. ອໍ ດຽວນີ້ຢາກໄດ້ໄຟ. ເອົາແລ້ວ ໄຟນີ້ເຮົາກໍຕ້ອງ ຖ້າວ່າເປັນໄຟ ເຈົ້າຢາກໄດ້ ສົມມຸດວ່າມີຜູ້ໃຫຍ່ຊ່ອຍເຈົ້ານີ້ ເລື່ອງໄຟນີ້ ເຈົ້າຢາກໄດ້ໄຟຟ້າ ຫຼືວ່າໄຟແສງອາທິດ? ເອີ ໄຟຟ້າພຸ້ນແຫຼະ ແມ່ນບໍ່? ອໍ ແມ່ນແຫຼະ ໄຟຟ້າ ເພາະເຂົາຈະວ່ານັ້ນນະ. ເຈົ້າຊິມີເງິນຈ່າຍບໍ່ ເວລາແບບເພິ່ນບໍ່ຊ່ອຍແລ້ວ ເຈົ້າຊິຫາເງິນມາແຕ່ໃສມາຈ່າຍຄ່າຟືນຄ່າໄຟ? ນັ້ນແຫຼະ ເທື່ອມັນເຊົາຫຍັງກໍຊິໄດ້ຫາສັກເຮັດສັກຢາໄປນະ. ນັ້ນບໍ່ເຊົາບໍ່? ເອົາ ອັນນີ້ກໍບໍ່ຮູ້ຄືກັນແລ້ວ ວັນຂ້າງໜ້າມັນກໍບໍ່ແນ່ບໍ່ນອນ. ຄັນວ່າທ່ານໝໍຄິດວ່າຊິຫາເງິນໄດ້ມາຈ່າຍຄ່າໄຟ ເພິ່ນເອົາ ສົມມຸດວ່າເພິ່ນເອົາເຂົ້າໃຫ້ເນາະ ຄ່າຟືນຄ່າໄຟ ເຈົ້າກໍຕ້ອງຈ່າຍຕົວເອງທຸກເດືອນແມ່ນລະວະ? ແມ່ນໆ. ຕະຫຼອດເຈົ້າຕ້ອງຈ່າຍເດ້. ຖ້າເຂົາບໍ່ຈ່າຍເຂົາຍົກໄປເດ້ ເຈົ້າຊິບໍ່ເສຍດາຍບໍ່ຊະ? ແມ່ນແຫຼະ. ທີ່ວ່າເພິ່ນລົງທຶນມາໃຫ້ເຈົ້າແລ້ວເຈົ້າຮັກສາບໍ່ໄດ້. ໂດຍ. ເຈົ້າຕັດສິນໃຈເອງວ່າເຈົ້າຊິໃຊ້ເພິ່ນໄດ້ບໍ່ ຫຼືວ່າຈັ່ງໃດ ຢູ່ທີ່ໂຕເຈົ້າເອງ. ສົມມຸດວ່າເພິ່ນບໍ່ໄດ້ມາຊ່ອຍ ເພິ່ນບໍ່ໄດ້ຊ່ອຍເຈົ້າເລີຍເດ້. ໂດຍ. ເພາະວ່າເຈົ້າກໍໄດ້ທຸກຢ່າງແລ້ວ ເພິ່ນບໍ່ໄດ້ມາເບິ່ງມາຫຍັງເຈົ້າ ມັນກໍອີກແບບໜຶ່ງອີກ. ໂດຍ. ທ່ານໝໍຄິດເອົາວ່າ ທ່ານໝໍຊິທຳໄດ້ບໍ່ ຫຼືວ່າຈັ່ງໃດ? ເຮົາວ່ານີ້ແຫຼະ. ເອົາ ຈັ່ງວ່ານີ້ ມັນຢູ່ທີ່ກັບທ່ານໝໍເອງເນາະ ເພິ່ນໄດ້ໃຫ້ທ່ານໝໍເລີຍ ຊິຈ່າຍຄ່າໄຟແຕ່ລະເດືອນນີ້ໄດ້ຢູ່ບໍ່? ໄຟນີ້ ມັນຊິເສບເຂົ້າກໍໄດ້ ເສບຫຍັງກໍໄດ້ນະ ອັນນີ້ມັນເສບບໍ່ໄດ້. ແມ່ນ. ເຈົ້າຊິຈ່າຍໄດ້ບໍ່ແຕ່ລະເດືອນ ແຕ່ລະເດືອນ ແຕ່ລະເດືອນ ເຈົ້າພໍຫາໄດ້ບໍ່? ເອົາ ມັນຢູ່ກັບທ່ານໝໍເອງຕອນນີ້. ອັນນີ້ບ່າວຈ່ອຍກະເວົ້າບໍ່ໄດ້ຄືກັນເນາະ. ໂດຍ. ເພາະວ່າມັນຢູ່ຄວາມຄິດທ່ານໝໍ ຄິດວ່າສັກວັນໜຶ່ງ ສົມມຸດວ່າຜູ້ໃຫຍ່ໃຈດີເພິ່ນບໍ່ຊ່ອຍເຮົາມາແລ້ວ ເຮົາຊິໄດ້ເສຍຄ່າໄຟເອງໄດ້ບໍ່? ສ່ຳນີ້ ປະມານນີ້ ປະມານນີ້ ແຕ່ລະເດືອນ ແຕ່ລະເດືອນ ເຮົາຕ້ອງໄດ້ເສຍໃຫ້ເພິ່ນແມ່ນບໍ່ລະ? ໂດຍ. ເພິ່ນມາເກັບເດ້. ໂດຍ. ຄັນເຈົ້າບໍ່ເສຍ ເພິ່ນກະເອົາໄປແລ້ວ ໝໍເຕີ ກອງເຕີກອງເຕ ມັນຫຍັງຊັ້ນ. ແມ່ນແຫຼະ. ໃຫ້ທ່ານໝໍຕັດສິນໃຈເອງ. ເລື່ອງຢາກໄດ້ເຮົາກໍ ມັນກໍຢາກໄດ້ກັນຢູ່ ແຕ່ວ່າມັນຂຶ້ນກັບທ່ານໝໍ. ໂດຍ. ຮ້ອນເດ້. ດຽວຊິກ້ອງນີ້ນະທ່ານໝໍ. ໄດ້ບໍ່ລະ? ຍັງວ່າ ຍັງວ່ານີ້ນະ ຍັງວ່ານີ້ນະ ຄັນວ່າໄດ້ກໍວ່າໄດ້ແຫຼະເນາະ. ຄັນສົມມຸດວ່າທ່ານໝໍແຂງແຮງປຸບປັບ ເອົາ ເຮັດນັ້ນເຮັດນີ້ໄດ້ ມັນບໍ່ປົກກະຕິກໍຍັງ 70-80 ເປີເຊັນ ມັນກໍຍັງກະຫາເງິນໄດ້ຢູ່ບໍ່ລະ? ພໍໄດ້ເສຍຄ່າໄຟຊື່ໆແຕ່ລະເດືອນ. ແຕ່ຊາດຽວນີ້ກໍ ຊາດຽວນີ້ຍັງບໍ່ໄດ້ເນາະ. ຍອມບໍ່ຊາດຽວນີ້? ຊາດຽວນີ້ຍັງບໍ່ໄດ້ ຂ້ອຍຈະບໍ່ໄດ້ເດ້ ມັນຍັງມຶນນີ້ນະ. ອໍ. ແຕ່ເຮົາຍ່າງກໍພໍນັ້ນຢູ່ ແຕ່ມັນຍັງມຶນ ແຕ່ລັກສະນະໄປມັນຊິປາຄ່ອຍເຊົາໄປນະ. ອໍ ຕອນນີ້ທ່ານໝໍນີ້ຍັງຍອມເນາະ. ແມ່ນ. ຄັນເລື່ອງແບບນີ້ມັນແບບວ່າບໍ່ຈັກທາງອອກເລີຍເນາະ ບໍ່ຈັກທາງຄິດທາງຫາ. ບໍ່ຈັກເລີຍ. ຄັນເປັນເມື່ອກ່ອນອາດຊິມີສິດເນາະ. ໂດຍ. ເພາະວ່າເຮົາຍັງແຂງແຮງຄືແບບນີ້. ແຕ່ນີ້ຍັງ ແບບວ່າມັນມຶນ ມັນເຈັບ ມັນປວດບໍ່? ມັນປວດບໍ່? ບໍ່ໄດ້ປວດ ມຶນ. ມຶນຢ່າງດຽວ. ປວດກໍບໍ່ປວດ ເຈັບກໍບໍ່ເຈັບບໍ່? ເຈັບກໍບໍ່ເຈັບ. ອໍ ມຶນ. ມັນມຶນແຫຼະ. ມຶນ. ປວດກໍບໍ່ປວດພີ່ນ້ອງເອີຍ ເພິ່ນມຶນຢ່າງດຽວ. ບ່າວບອດເຂົ້າມາຄຸຍເລື່ອງຫຍັງມື້ວານ? ບໍ່ ເພິ່ນກໍເຂົ້າມາ ບໍ່ໄດ້ເວົ້າເລື່ອງຫຍັງເລີຍ ເພິ່ນເຂົ້າມາທຳມະດານີ້. ເຂົ້າມາຫຼິ້ນນຳທຳມະດານີ້. ທຳມະດານີ້. ມື້ນີ້ບໍ່ມີຄົນມາບໍ່? ບໍ່ ຍັງບໍ່ມີມາເລີຍ. ອໍ ສອງຄົນສອງເຖົ້າເນາະ. ຢູ່ນຳກັນພີ່ນ້ອງເອີຍ ກໍບໍ່ມີໃຜເຂົ້າມາຫາເພິ່ນດອກ ແຕ່ວ່າເພິ່ນກໍເຂົ້າມາເວັ້ນມື້ມາແຫຼະເນາະ. ແມ່ນແຫຼະ. ມາໃຫ້ກຳລັງໃຈກັນ ຈັ່ງໃດຈັ່ງໃດກໍໃຫ້ກຳລັງໃຈທ່ານໝໍແດ່ພີ່ນ້ອງເອີຍ. ນີ້ແຫຼະ ເພື່ອຊິອັນນັ້ນກະໃຫ້ກຳລັງໃຈກັນ ພູດຄຸຍກັນເນາະທ່ານໝໍເນາະ. ໂດຍ. ທາງບໍ່ຈ່ອຍມານີ້ກະໃຫ້ກຳລັງໃຈທ່ານໝໍ ກໍມາຫຼິ້ນມາຫົວ ມາພູດມາຄຸຍນີ້ແຫຼະ. ໂດຍ ໂດຍ. ທ່ານໝໍຮ້າຍບໍ່ ບໍ່ຈ່ອຍເຂົ້າມາ? ບໍ່ ບໍ່ໄດ້ຮ້າຍດອກ ບໍ່ໄດ້ຮ້າຍ. ທ່ານໝໍບໍ່ໄດ້ຄຽດບໍ່ໄດ້ຫຍັງແມ່ນບໍ່? ບໍ່. ຢ້ານວ່າຄຽດວ່າ ບໍ່ຈ່ອຍມາແຕ່ລະມື້ແຕ່ລະມື້ແທ້ວ່າຢ່າງນີ້. ບໍ່ ມາໃຫ້ແລ້ວ ມາໃຫ້ກຳລັງໃຈນະ. ແລ້ວກໍມັນຮ້ອນໃຫ້ນະ. ເປັນຫຍັງຄືບໍ່ຍິ້ມທ່ານ? ຮ້ອນເດ້ ນັ່ງຢູ່ກໍຮ້ອນນະ. ອໍ ເປັນຫຍັງຄືບໍ່ຍິ້ມ? ມັນຢາກອັນນັ້ນນະ ກະຕົນກະໂຕແດ່ ມັນຢາກມຶນ. ອໍ ມັນຢາກມຶນ ແລ້ວບັດຄິດວ່າຕົວເອງຊິດີແບບໃດເນາະ. ຊິດີຫຼືບໍ່ດີ ຫຼືຊິເປັນແບບໃດນະ. ໂອ້ ເຈົ້າຂອງຄິດແລ້ວມັນແບບ ຈັກແບບໃດ ແບບມັນບໍ່ມ່ວນໃນກະໂຕ ວ່າບໍ່ມ່ວນໃນກະໂຕ ມັນບໍ່ຄ່ອຍເຊື່ອ. ແບບວ່າທ່ານໝໍຮ້ອນແລ້ວເດ້ພີ່ນ້ອງ. ຮ້ອນເດ້ ຮ້ອນເດ້. FC ເບິ່ງເດີທ່ານໝໍນີ້ ເປັນວ່າ ເພາະວ່າເຮົາຄົນປ່ວຍແດ່ເນາະ ມັນກໍຕ້ອງການແບບວ່າພັດລົມອີ່ຫຍັງຫັ້ນນະ ແບບເຢັນໆ ແບບ ເຖິງວ່າເຮັດບໍ່ໄດ້ກໍຍັງວ່າ ຢູ່ແບບນີ້ມັນກະອຶດອັດແດ່ໜ້ອຍໜຶ່ງ. ອຶດອັດແລ້ວມັນຮ້ອນບໍ່ວະນີ້? ອຶດອັດຫຍັງ? ຍ້ອນມັນຮ້ອນແມ່ນລະວະ. ຮ້ອນ. ຖ້າມັນບໍ່ຮ້ອນມັນກໍທຳມະດາເນາະ. ທຳມະດາ. ອໍ ມັນກໍພໍຢູ່ໄດ້ ມັນບໍ່ຮ້ອນບໍ່ອັນນັ້ນ. ໂອ້ຍ ພໍຢູ່ໄດ້ ຮ້ອນນີ້ ຮ້ອນກາງຄືນຄືກັນ ກາງຄືນກໍຮ້ອນ. ແຕ່ກໍຈຳເປັນຕ້ອງອົດ. ຈຳເປັນຕ້ອງອົດຢູ່ແລ້ວ ບໍ່ຢູ່ນີ້ຊິນອນໃສ? ຊິເປີດພັດລົມກໍບໍ່ມີໃຜ. ບໍ່ມີໃຜບາດນີ້. ຊິເຮັດຫັດກໍບໍ່ມີ ຕົວນັ້ນຕົວນີ້. ອໍ ຊິອາບນ້ຳບັດຕ້ອງໄປສູບຕະຫຼອດນີ້. ສູບຕະຫຼອດ ບັດນີ້ຊິຫຸງເຂົ້າ ເພາະວ່າບໍ່ມີໄຟເສບ ກໍພໍດີໄດ້ຫຸງໃສ່ນີ້ໜ້ອຍໜຶ່ງ. ອໍ ຫຸງໃສ່ໝໍ້ ຫຸງໃສ່ເຕົາຖ່ານນີ້ບໍ່ໄດ້ບໍ່? ໄດ້ ແຕ່ມັນກໍຕ້ອງອັນນັ້ນເນາະ. ໂດຍໆໆໆ ນີ້ແຫຼະ. ທີ່ມັນຮ້ອນຢູ່ແລ້ວມັນກໍ ເຫື່ອຈົນໄຫຼພີ່ນ້ອງເອີຍ ກໍເປັນຕາສົງສານລາວຢູ່. ເຮັດແນວໃດມັນບໍ່ມີໃຜເນາະທ່ານໝໍ ມັນກໍຕ້ອງແບບ ໂດຍ ສູ້ຕໍ່ໄປນັ້ນແຫຼະ. ເຮົາກໍຢາກໃຫ້ໄດ້ຢູ່ ແຕ່ວ່າມັນກະແລ້ວແຕ່ບຸນວາສະໜາພາສົ່ງ ເຮົາກະຢາກເຫັນເຈົ້າສະບາຍແດ່ໜ້ອຍໜຶ່ງ. ຄືນີ້ແຫຼະ ເຮືອນຊານກໍງາມ ໄດ້ເຮືອນງາມ ໂດຍ ແລ້ວກະ ມັນກໍສະອາດງາມຕາ ມີບ່ອນຢູ່ບ່ອນເຊົາ ມີບ່ອນພັກບ່ອນເຊົາຕົວເອງເນາະ. ໂດຍ. ໂອເຄພີ່ນ້ອງ ຄລິບນີ້ກໍໜ້າຊິບໍ່ມີຫຍັງຫຼາຍພີ່ນ້ອງເນາະ. ທາງບ່າວຈ່ອຍຊິຂໍຈົບຄລິບໄວ້ກ່ອນ ພົບພໍ້ກັບຄລິບຕໍ່ໄປເດີ. ສະຫວັດດີ ແລະ ສະບາຍດີທ່ານໝໍ.